ເປີດພາບມາມື້ນີ້ຄັບພີ່ນ້ອງເອີຍ ແວະມາເຮືອນຕາກັບຍາຍເພິ່ນກ່ອນເນາະພີ່ນ້ອງເນາະ ທີ່ຫຼັງຈາກທີ່ບ່າວມິກດົນແຫຼະບໍ່ໄດ້ເຂົ້າມາຫາທາງຕາຍາຍເພິ່ນ ກະບ່າວມິກເອງກະໄດ້ເຂົ້າມາແລ້ວເທື່ອໜຶ່ງພີ່ນ້ອງເອີຍ. ຫັນໜ້າຫັນຕາມາທາງນີ້ກ່ອນເດີພີ່ນ້ອງເອີຍ. ກ່ອນອື່ນໝົດກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິຢູ່ຝັ່ງໄທ ຫຼື ຝັ່ງລາວ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມພີ່ນ້ອງເອີຍ. ໄປ ມື້ນີ້ພີ່ນ້ອງ ບ່າວມິກກໍຊິໄດ້ມາອັບເດດທາງເຮືອນຕາກັບຍາຍເພິ່ນເນາະ ທີ່ວ່າຄວາມເປັນມາຈັ່ງໃດ ດຽວນີ້ກະເນາະ ກະເຫັນແຕ່ບ່າວຊາຍສອງກ່ອນກະໄດ້ເຂົ້າມາຖ່າຍຄລິບຕອນທີ່ບ່າວມິກບໍ່ໄດ້ຢູ່ບ້ານເນາະ ກະມີແຕ່ບ່າວຊາຍເຂົ້າມາພີ່ນ້ອງເອີຍ. ມື້ນີ້ບ່າວມິກກະຊິເລີຍຄືລອງມາແວະຢ້ຽມມາຢາມຕາກັບຍາຍເພິ່ນ ຖາມຂ່າວໆເພິ່ນນີ້ແຫຼະພີ່ນ້ອງ ວ່າກິນເປັນຈັ່ງໃດຢູ່ຈັ່ງໃດເນາະ. ບ້ານໃໝ່ແລ້ວເດ້ ຕາກັບຍາຍເພິ່ນກະ ຄືວ່າສ້ອມແຊມໃໝ່ໝົດພີ່ນ້ອງເອີຍ ສ້ອມແຊມໃໝ່ ແຕ່ກ່ອນບໍ່ແມ່ນແນວນີ້ເດ້. ນີ້ກໍຖືວ່າທາງບ່າວຊາຍເນາະ ຖືວ່າມີງົບທາງບ່າວຊາຍເຂົ້າມາຊ່ວຍເຫຼືອເຮືອນຕາກັບຍາຍເພິ່ນພີ່ນ້ອງເອີຍ. ທາງຫຼັງນີ້ກໍຊິເປັນສວນກາເຟແລ້ວເນາະ ກາເຟມິກ ກໍງາມຢູ່ເດ້ ກາເຟມິກລາວກໍພີ່ນ້ອງເອີຍ. ຖືວ່າແອ້ມແປ້ນກັບແຜ່ນລຽບເນາະພີ່ນ້ອງເນາະ. ກະມີແຕ່ເຮືອນຫັ້ນແຫຼະພີ່ນ້ອງເອີຍ ເບິ່ງ ສັງກໍບໍ່ມີດອກ ມີແຕ່ເຮືອນຫັ້ນແຫຼະເພິ່ນແຖວນີ້ວ່າ. ນະ ຂຶ້ນໄປຢ້ຽມຢາມເພິ່ນກ່ອນ. ສະບາຍດີເດີ ສະບາຍດີ ສະບາຍດີ ໂດຍ ສະບາຍດີ ສະບາຍດີພໍ່ໃຫຍ່. ເປັນຈັ່ງໃດເຂົ້າຫັ້ນ? ກໍບໍ່ໄດ້ກິນໄດ້. ບໍ່ ເຂົ້າຫັ້ນເປັນຫຍັງຄືເອົາແພມັດ? ເຈັບຫົວເຂົ່າເພິ່ນບໍ? ເຈັບຫົວເຂົ່ານະ. ເຈັບເຂົ່າ ໄປໃສເຈັບເຂົ່າ? ຍ່າງຫຼາຍກໍບໍ່ເຈັບ ໄປຢ້ານອີກ. ບາດ ສະບາຍດີເດີຍາຍ. ສະບາຍດີ. ໂດຍ ເປັນອີສັງອີກແຂນ? ໄກ່ບິນມາ. ເອົາແລ້ວ ໃສ່ ໃສ່ ໄກ່ຂ້ອຍເອງນີ້. ອໍ ຈົນມັນນ້ອຍ. ບິນຈະໄດ້ ຖືວ່າມີແຕ່ໜາງໝົດແບບນີ້. ໂອ້ ກໍຍ້ອນໄກ່ນີ້ແຫຼະ. ໂອ້ ຮັກສາໄກ່ ກໍຍັງໄກ່ເຂົ້າ. ລ້ຽງໄກ່ຫຼາຍບໍ່? ຮະ? ລ້ຽງໄກ່ຫຼາຍຢູ່ບໍ່? ບໍ່ຫຼາຍນະ ໄກ່ສີ່ຫ້າໂຕ. ເທື່ອຫຼາຍກໍໄກ່ພວກອັນນີ້ ໄກ່ໝູ່ນີ້. ອໍ ໂອ້ ເອົາຫວ່ານຊົນມັດ. ເຈັບເປັນກະນໍ ຍ່າງເກືອບບໍ່ໄດ້. ວ່ານີ້ເພິ່ນວ່າເພິ່ນຍ່າງມາແຕ່ປ່າ. ເປັນຈັ່ງໃດຈັ່ງວ່າເຈັບ? ຖືກອີສັງບໍ່? ເຈັບ ຈົນຍ່າງບໍ່ຢາກໄດ້ ແກ່ເອົາແຂ້ງຂາ. ບໍ່ໄດ້ຖືກອີສັງ? ໄມ້ວານນີ້ ເມືອບໍ່ຢາກໄດ້. ອໍ ໄປຕັດໄມ້ ເອັນເນາະ. ເຈັບເອັນ ເຈັບເອັນເນາະ. ປົກກະຕິແຫຼະເນາະ ເຖົ້າແລ້ວເນາະລາວກະ. ໄປຕັດໄມ້ເສດສັງໄມ້? ນີ້ ເຈັບ. ໂອ້ ເກາະເຮືອນຄົວນີ້ ເຮືອນຄົວ ມາເຮັດເຮືອນຄົວ. ກໍເຮືອນຄົວກໍບໍ່ທັນແລ້ວເນາະ. ໂດຍ ມີແຕ່ເຮືອນອັນນີ້ແຫຼະພີ່ນ້ອງເອີຍ. ແມ່ນ ກໍໄດ້ຢູ່ແລ້ວ ປວດອອກ. ບ່າວມິກກະບໍ່ໄດ້ມາອັບເດດດົນແລ້ວນະພີ່ນ້ອງເອີຍ. ມີຄລິບແລກລະ ຄລິບແລກລະບ່າວມິກເຂົ້າມາທາງເຮືອນຕາກັບຍາຍເພິ່ນ. ໄປໃສມື້ນີ້? ບໍ່ໄດ້ໄປໃສ ມີແຕ່ໄປຕັດໄມ້. ຕັດໄມ້. ອໍ ຊິສານພາກະຕີເອົາບໍ່ ຫຼືວ່າຈັ່ງໃດ? ເອີ ປົກກະຕິແລ້ວ ເພິ່ນວ່າຊິເອົາສັງ ສັງ ປົກກະຕິຂາດ ຕີລຸຢູ່ໄຮ່. ອໍ ເອົາສັງກະສີມາແອ້ມເອົາ. ໂດຍ. ຄືວ່າຢາກໃຫ້ແລ້ວເຮືອນຄົວກ່ອນເນາະ. ແມ່ນ ເຮືອນຄົວບໍ່ທັນແລ້ວພີ່ນ້ອງເອີຍ. ເບິ່ງເຮືອນຄົວເພິ່ນ. ເຮືອນຄົວກໍບໍ່ທັນແລ້ວພີ່ນ້ອງນະ ຄືວ່າດັງ ບໍ່ມີໄມ້ ບໍ່ມີໄມ້ ເປັນໄມ້ເອົາອອກ ດີກວ່າເກົ່າເລີຍຕິ ດຽວນີ້ເຮືອນຊານກັນເນາະ ໄຄແນ່ ແຕ່ກ່ອນ ໂອ້ ພີ່ນ້ອງເອີຍ ເຂົ້າມາຫາທາງຍາຍເພິ່ນນີ້ ບ່າວມິກນີ້ມຸດເຂົ້າເລີຍແລ້ວນະ ຈັກສູງຈັກເຕ້ຍລະເຮືອນ ຢຽບກໍຄືວ່າມັນຊິລຸລະ ຊ່ວງນັ້ນ ໄກ່ຮະ ຂອງແລ້ວເດ້ ລ້ຽງໄກ່ ໄກ່ກະຈອກ ໄກ່ກໍບໍ່ແມ່ນແຕ່ໄກ່ລາວດອກພີ່ນ້ອງ ມີໄກ່ນີ້ແຫຼະ ທາງຂ້າງເຮືອນແນ່ໆເນາະ ກໍ່ເອງບໍ່ເຮືອນຄົວນີ້? ເອີ ກໍ່ເອງ ເຮັດເອງ ຂີ້ຮ້າຍ ເອີ ບໍ່ງາມແຫຼະ ມັນຕ່ຳ ເອີ ຂີ້ຮ້າຍ ຂີ້ຮ້າຍ ບັດມື້ໃໝ່ຄັນມີເສົາຈະຢູ່ຈັ່ງຍົກຂຶ້ນ ເຂົາວ່າ ມັນບໍ່ງາມ ມັນບໍ່ຄືແບບ ມັນເຮົາບໍ່ໄດ້ຍົກ ມັນກໍເປັນຂີ້ຮ້າຍຫັ້ນແຫຼະ ກັບບ່າວຊາຍ ເອີ ຈັ່ງນັ້ນງາມ ເກາະເຮືອນຄົວມັນບໍ່ງາມ ເກາະເອງເຮັດເອງມັນບໍ່ງາມ ໄດ້ກິນຢາຢູ່ບໍ່ ເຈັບຂານີ້? ໄດ້ກິນຢູ່ບໍ່ຢາ? ຈັກມື້ແຫຼະເຈັບນີ້? ໂອ້ ເພິ່ນວ່າ 11 ນີ້ ເພິ່ນວ່າເຈັບແຕ່ເຫິງແລ້ວ ຫາກບໍ່ແຮງ ເຈັບແຕ່ດົນແລ້ວ ໂດຍ ເພິ່ນວ່ານີ້ເພິ່ນຜ່າຕັດໃໝ່ ອໍ ໄປກໍບໍ່ໄດ້ ຍ່າງເມືອກໍບໍ່ເມືອບໍ່ຮອດ ເພື່ອກໍຊິຢູ່ປ່າແຫຼະ ເພິ່ນວ່າ ໄກເຕີບບໍ່ລະໄປ? ໂອ້ຍ ຫຼາຍບ້ານ ຄືພຸ້ນ ໂອ້ ຫຼາຍຫຼັກເຕີບເດ້ເນາະ ມາ ແບກຄ່ອຍແລ້ວ ແບກມາແຕ່ເຊົ້າ ວ່າຈະເປັນລະແບກ ແບກວ່າບໍ່ໄດ້ ວ່າເຈັບ ທັງຫຼາຍ ແບກມາອີກ ໄປແບກເອົາ ຄ່ອຍນີ້ແຫຼະແບກ ວ່າແຫຼະເນາະ ລົດລາງກໍບໍ່ມີເນາະ ທຸກຍາກນະພີ່ນ້ອງເອີຍ ເພິ່ນວ່າ ນີ້ກໍຜູ້ໃຫຍ່ທາງບ່າວຊາຍຊ່ອຍເຫຼືອເນາະ ທາງຜູ້ໃຫຍ່ເພິ່ນຊ່ອຍເຫຼືອແດ່ ເຮືອນຊານ ໄຟຟືນນີ້ໄດ້ມີຢູ່ບໍ່? ໄຟຟືນແສງອັນນີ້ແຫຼະ ອໍ ຍັງໄຕ້ໄຟເກັບແສງເອົາເນາະ ນີ້ກໍ ໂອ້ຍ ມື້ນັ້ນກໍເອົາເຂົ້າໝູ່ມື້ລະໝູ່ຫັ້ນ ນ້ຳກໍ ບໍ່ມີ ນ້ຳກໍກິນນ້ຳໝູ່ ບໍ່ມີ ຈັງກໍບໍ່ມີ ມີແຕ່ກິນກັບໝູ່ ຂໍກິນນຳໝູ່ ນ້ຳໃຊ້ກໍໄປຕັກເອົາແຫຼະ ພີ່ນ້ອງເອີຍ ມັນກໍມັນຊິມີນ້ຳ ຕັກນ້ຳໃຊ້ ຫ້ອງນ້ຳກໍບໍ່ໄດ້ມີເນາະ ແມ່ນ ຈັງກໍບໍ່ມີ ຈັງກໍບໍ່ມີ ໄຟກໍບໍ່ມີ ຫ້ອງນ້ຳກໍບໍ່ມີ ມີແຕ່ຢູ່ໃນນີ້ ໂອ້ຍ ໄຟເກັບແສງ ລະບົບລຸ້ນກໍບໍ່ໄດ້ໃຫຍ່ ໄຟເກັບແສງ ແບບສ່ຳຢູ່ໄຮ່ຢູ່ສວນນີ້ແຫຼະພີ່ນ້ອງ ເອົາໄປກໍ ໄຟຟ້າລຸ້ນເກົ່າ ອັນນີ້ມັນແມ່ນລຸ້ນເກົ່າ ຕາເພິ່ນນີ້ກໍເວົ້າສ່ຳໃດສ່ຳໜຶ່ງບໍ່ຢາກໄດ້ຍິນນີ້ເນາະ ໂອ້ຍ ບໍ່ໄດ້ຍິນພີ່ນ້ອງເອີຍ ຄັນບໍ່ເວົ້າແຮງໆນີ້ບໍ່ໄດ້ຍິນ ແຕ່ວ່າສັບໃສ່ຫູພຸ້ນແຫຼະ ເວົ້າໃສ່ຫູເພິ່ນຈັ່ງໄດ້ຍິນ ກູບໍ່ຈັກວ່າຫາຍກັນ ທັງເອົາ ທັງເອົາ ຈັ່ງນີ້ ມັນເພິ່ນສັ່ງແຕ່ໝູ່ຫັ້ນ ໝູ່ໄດ້ຍິນ ປາກຂ້ອຍກໍໝູ່ໄດ້ຍິນ ເພິ່ນແຮງມື ປວດບໍ່ເຂົ່ານີ້ ປວດບໍ່? ເອີ ມັນປວດແລ້ວຍ່າງບໍ່ລັດໄດ້ ເອັນຈັງວ່າຈັ່ງໃດ? ເຈັບ ເຈັບລາວ ແຕ່ລາວຍໍຂີ້ຫີນພຸ້ນແຫຼະ ລາວຍ່າງ ລາວເອີຍ ບໍ່ມີກໍເຫັນຍ່າງເອົາ ໄປໃສກໍມີແຕ່ຍ່າງ ສວນກະ ຄັນວ່າໄປສວນກະບໍ່ແມ່ນໃກ້ໆເດ້ພີ່ນ້ອງ ສວນພຸ້ນແຫຼະ ຈັກເທົ່າໃດຫຼັກ ເປັນ 10 ຫຼັກພຸ້ນນະ ໄລ່ແທ້ໆ 90 ຫຼັກພຸ້ນນະ ນີ້ບ່າວມິກເວົ້ານີ້ບໍ່ໄດ້ຍິນ ຈັກຊິໄດ້ຈັກບໍ່ ເປັນສວນລັດສວນຫຼວງກໍບໍ່ຈັກ ສວນ ເວົ້າບໍ່ໄດ້ແລ້ວຕອນນີ້ພີ່ນ້ອງ ຖືກໂຄງການສ່ວນຫຼາຍ. ນັ້ນຄືຄວາມເປັນຈິງວ່າວັນນີ້ ເຮົາກໍບາງທີເຮົາກໍບໍ່ໄດ້ກໍມີ ເພິ່ນວ່າດິນທາງນັ້ນ ເຮົາກໍບາງທີ ອີງຕາມ ຖ້າບໍ່ມີໂຄງການກໍເຮົາກໍໄດ້ເຮັດ ຖ້າມີໂຄງການກໍບໍ່ໄດ້ເຮັດນັ້ນແຫຼະ. ເຮົາກໍບໍ່ໄດ້. ດິນກໍມັນເປັນດິນປ່າສະຫງວນແຕ່ກີ້ເນາະ. ຂອງລາວເວົ້າວ່າ ບໍ່ໃຫ້ເຮັດບອກເຮັດໃບເດ້ລາວວ່າ ບໍ່ໃຫ້ເຮັດ ບໍ່ໃຫ້ຂາຍເດ້ລາວວ່າ. ຫັ້ນລາວເວົ້າ ໃບກໍບໍ່ໃຫ້ເຮັດ ລາວເວົ້າວ່ານີ້ບໍ່ໃຫ້ຂາຍດິນ ໃບບໍ່ມີໃບ ວ່ານີ້ ໃບກໍບໍ່ໃຫ້ເຮັດ ມີແຕ່ວ່າແບບວ່າເຮົາເຮັດລ້າໆນະ ເຮັດນຳ ໃຫ້ເຮົາເຮັດ ດິນເພື່ອນເຮົາ ແບບວ່າເຮົາຂໍເຮັດກໍແມ່ນ ເຂົາຂໍແລ້ວ ມາບອກ ຈັ່ງຢາກໄດ້ ເຮົາຢາກໄດ້ກໍບໍ່ໃຫ້ ຈັ່ງຢາກໄດ້ກໍບໍ່ໃຫ້ເຮັດ ເຂົາບໍ່ໃຫ້ເຮັດ ເຂົາບໍ່ໃຫ້ເຮັດໄວ້ ມີແຕ່ເຮັດໄປລ້າໆ ແລ້ວເຮົາດິນມັນເປັນດິນແບບທາງຕາມດົງ ໃຫ້ຂາຍແລ້ວວ່າ ກໍບໍ່ແມ່ນແຕ່ເພິ່ນຜູ້ດຽວດອກ ຫຼາຍຄົນທາງເນາະ ອີງຕາມບຸນຫັ້ນແຫຼະ. ຖ້າບໍ່ມີໂຄງການໃດກໍ ເຮົາກໍໄດ້ເຮັດ ເພາະວ່າສວນກໍໄກພີ່ນ້ອງເອີຍ. ເຮືອນຄົວເພິ່ນກໍຄິດວ່າເຫັນບ່າວຊາຍຖ່າຍເຮັດຊ່ວງນັ້ນ ຄືວ່າເຮັດແລ້ວເລີຍເດ້ເຮືອນຄົວບໍ່ເນາະ? ຍັງ ເຫຼືອແຕ່ເຮືອນໃຫຍ່ສອງ ບ່າວມິກເມືອວຽງພີ່ນ້ອງເອີຍ. ເຫັນບ່າວຊາຍເຮັດ ມັນບໍ່ເປັນ ວ່າຊັ້ນນີ້ ມັນທັນເຮັດວ່າສີ່ຫ້າຫົກເຈັດແປດມື້ ມັນມາ ເພື່ອຈະປູ ເພື່ອຈະແອ້ມ ເພື່ອຈະແປ້ງ ໃສ່ຕົ້ງໃສ່ຄາງ ທັງຕຶກ ເຮັດກັບມັນລະເມື່ອຍ ພາກັນ ມື້ທຳອິດບໍ່ໄດ້ກິນເຂົ້າຊ້ຳ ບໍ່ໄດ້ກິນເຂົ້າແລງ ຮະ ກິນແຕ່ເຂົ້າເຊົ້າເຂົ້າແລງ ກິນບາດດຽວເລີຍ ກິນແຕ່ເຂົ້າແລງ ແຕ່ສ້ອມແຊມແຕ່ອັນນີ້ເນາະ ແປ້ນປູເນາະ. ແມ່ນ ແປ້ນປູແລ້ວກໍແອ້ມເອົາ ສັງກະສີຕົວເກົ່ານີ້ຍັງຕົວເກົ່າເນາະ. ຕົວເກົ່ານະ ເຮືອນເກົ່າ ເຮືອນເກົ່ານີ້ຍັງຕົວເກົ່າຢູ່ພີ່ນ້ອງ. ເຮືອນໃໝ່ນີ້ຄືເກີດຢູ່ ແຕ່ບໍ່ມີເຂົ້າມາ ບໍ່ໄດ້ແວ່ມາຫາເພິ່ນ ໄດ້ມາມື້ນີ້ພີ່ນ້ອງເອີຍ ມາອັບເດດ. ໄດ້ຫຍັງກິນມື້ນີ້? ໂອ້ຍ ບໍ່ມີແນວ ບໍ່ມີແນວກິນ ອັນນັ້ນນະ ຊິໄຂ່ ກິນໄຂ່ ໄກ່ ໂຕໃສ່ໄຂ່ລວງເອົາມາຕົ້ມຕົວນັ້ນກັບນ້ຳປາ ນ້ຳສັງນັ້ນແຫຼະ. ຍ່າງໄດ້ຢູ່ບໍ່? ໄດ້ນັ້ນແຫຼະ ໄດ້ໄປ ໄປໃກ້ບໍ່ໄດ້ ຍ່າງແຕ່ນີ້ ຖ້າມັນເຊົາ ໂອ້ ເຊົາລະດັບເປັນເດືອນ ມັນຈະເປັນນີ້ ເພິ່ນວ່າມັນຂາດ ພັກຜ່ອນ ບໍ່ມີກໍບໍ່ມີຢາເນາະ ກິນຢາແກ້ປວດບໍ່ໄດ້ບໍ່? ຈັກອັນນີ້ເພິ່ນບໍ່ໄດ້ກິນ ບໍ່ໄດ້ກິນ ກະວ່າມັນຄືກິນແຫຼະ ເຮັດບໍ່ ກິນຢາແກ້ປວດເອົາແຫຼະ ຢາບໍ່ມີກໍໝົດແລ້ວນະ ກິນ ຕອນບໍ່ມີກິນ ເຈັບແອວໜ້ອຍ ກິນຢາ ຢາຕີເສັ້ນຕີເລືອດນັ້ນແຫຼະ ຕີເສັ້ນນັ້ນແຫຼະ ຍ່າງເອົາໄປຕັດໄມ້ ຢາກມາແອ້ມນີ້ບໍ່? ແບບນີ້ກໍເພິ່ນ ເພິ່ນນັ້ນນີ້ຫາກເພິ່ນນ້ອຍດອກ ເພິ່ນ ເພິ່ນຂົວ ເພິ່ນນັ້ນບໍ່ກໍກິນຢູ່ບໍ່? ສອງອັນ ໃສ່ໄມ້ອັນນີ້ເອົາເນາະ ນັ້ນແຫຼະ ມັນບໍ່ມີໄມ້ແກ່ນະ ບໍ່ແມ່ນ ມັນຊິແໜ້ນບໍ່? ບໍ່ແໜ້ນເລີຍ ບໍ່ໄດ້ຕອກສັງກະສີບໍ່? ຕອກໝົດແລ້ວ ບໍ່ ຕະປູຕອກຢູ່ບໍ່? ອໍ ຢ້ານລົມພັດສັງຫັ້ນຮອດປິວເດ້ ໄມ້ໂຕນບໍ່ເປັນ ເວລາເຮັດ ບໍ່ມີເຮືອນ ເຮັດບ່ອນນີ້ກະບໍ່ມີເຮືອນຄົວ ເກາະເຮັດເຮືອນຄົວອີກພີ່ນ້ອງເອີຍ ເປັນ ຫຼັງໄຜ່ ເປັນຫຼັງໄຜ່ ປຽກໝົດ ເກາະເອງ ບໍ່ມີໄມ້ດອກ ເກັບເລັມເອົາເທົ່ານີ້ມາເກາະນະ. ເລັມເອົາ ເລັມເອົາ. ເອົາກັນໜ້ານີ້ເຊັ່ນນະ. ເຮັດເອງບັດນີ້. ຕອກຢູ່ບໍ່ຕະປູ? ຕອກໝົດ. ວ່າມຸງແນວນີ້ເປັນນະ. ມັນຄາຕົວນີ້ ໄປປຸ້ນ ຄາປານລົກ ເປັນ ຄາປານລົກ ຄາອີກ. ຄາປານລົກ ຄືເຂົາເວົ້າຫະ ກໍເຈົ້າມຸງພຽງແຕ່ຕົວນີ້ນະ ເອົາຂຶ້ນເທິງຫຼັງຕົວນີ້ ປຸກໜ້ອຍໜຶ່ງກໍເອົາ. ແບບນີ້ກໍໄດ້ ຄັນໄດ້ແລ້ວ. ເອົາ ມັນມີຫຍັງຢູ່ແລ້ວ ຈະເບິ່ງຈັ່ງຊີ້ ມີຫຍັງຢູ່ແລ້ວ ເບິ່ງຕ່ຳເບິ່ງສູງ ປັບບໍ່ໄດ້ເດ້. ມີເສົາ ໃສ່ເສົາສູງ ໃສ່ເສົາເຮົາກວມມາຫຼັງຕົວນັ້ນກໍໄດ້ ກວມ ບໍ່ເປັນສັງ ຄຳສູງສະເໝີບັດນີ້. ອັນນີ້ຫັ້ນມັນກໍຢາກເວົ້າ ກໍມັນແດດຫຼາຍ ກໍມັນຢາກດາດ ມັນແບບວ່າມັນຕ່ຳນີ້ ແຕ່ນີ້ສູງມັນຮ້ອນ. ລະດັງໄຟ ຕາຍ ຕາຍ ເພາະວ່າຮ້ອນ. ໂອ້ຍ ມັນແດດຍັງຮ້ອນ ຮ້ອນເລີຍ ສັງກະສີໄປບັດນີ້ ຢ່າມາມຸງ ໄປບັດປະຈຳປີ ຮ້ອນ. ຮະ ຂຶ້ນໄປເບິ່ງບ້ານໃໝ່ກ່ອນ. ຊ່າງກອນກະ ໂອ້ຍ ຢ່າໄດ໋ ປາໂທ້ ເຮັດເປັນຕາໜ່າງເອົານັ້ນນີ້ເນາະ. ເຕ້ຍ ເຕ້ຍ. ໄຄແນ່ກວ່າເກົ່າແລ້ວເນາະ. ຊ່ວງນັ້ນຍາກເລີຍພີ່ນ້ອງເອີຍ ນີ້ກໍໄຄແນ່ແລ້ວ ບ່າວສາຍລຸຍ. ອັນນີ້ກໍສຳອິດກໍມັນ ອັນນີ້ກໍພໍ່ເພິ່ນລະມາບອກມາໃສ່ອັນນີ້ ມັນບໍ່ຈັກ ມາຊອດໃສ່ກະໄຕເທິງເອີ ນີ້ ມັນກໍບໍ່ເຮືອນຮູ້ເດ້ ພໍ່ເພິ່ນບອກຫັ້ນ ເອົາລົງເຮັດເຮືອນ ເຮັດກັນນ້ຳຕົ້ນຕາດເດ້ວ່າ. ມາ ຮ້ອນເນາະ. ຮ້ອນຂະໜາດ ບົດກໍຍັງຮ້ອນ. ຄອກໄກ່ ໂອ້ ຄອກໄກ່ນີ້ກະ ລ້ຽງໄກ່ແນ່. ແທ້ ໂຄດໄດ້ປາເຈົ້ານີ້ ເອົາລູກເອົາແທ້. ກາເຟສ່ວນນັ້ນຄືເຫັນດົກເກັບແລ້ວບໍ່? ເກັບແລ້ວເດ້ ໄປຂາຍເລີຍ. ໂອ້ ໄດ້ເທົ່າໃດຂາຍ? ໂອ້ຍ ບໍ່ເຕັມສອບ ສອບນ້ອຍໆ ໄດ້ເງິນເປັນແສນ. ອໍ ບໍ່ເຕັມສອບປານໃດ. ຢາກໄດ້ ຢາກໃຫ້ແລ້ວເຮືອນຄົວດຽວນີ້ເນາະ. ຕາເພິ່ນໄປຕັດໄມ້ ຢາກເຮັດເຮືອນຄົວພີ່ນ້ອງເອີຍ ເຈັບຊ້ຳສຸດທ້າຍ. ຄັນຊິເຮັດບໍ່ຫັ້ນກໍມັນແຄບ. ມັນແຄບ. ມື້ນັ້ນເຮັດກິນເປື້ອນໝົດ ປຽກໝົດ. ວ່າມັນແຄບພີ່ນ້ອງ. ເລີຍເກາະມາອອກໜ້ອຍໜຶ່ງ. ເພາະມັນບໍ່ກວ້າງໜ້ອຍໜຶ່ງ ເອົາ ເພາະມັນບໍ່ເປື້ອນ. ຕົວນີ້ເຊົາ ຕັ້ງແຕ່ປີໜຶ່ງສອງ ອອກເບິ່ງນີ້ອີກ ເມຍກໍອອກ ເບິ່ງນີ້ອີກ. ຍ່າງໄປເບິ່ງຫຼັງບ້ານຄຳໜຶ່ງເດີ. ທີ່ດິນນັ້ນກໍສ່ຳນີ້ພີ່ນ້ອງເອີຍ. ຫ້ອງນ້ຳກໍບໍ່ໄດ້ມີເດ້ເນາະ ບໍ່ໄດ້ຂຸດບໍ່ຫ້ອງນ້ຳ? ຂ້ອຍຂຸດຈະໃຫ້ມັນ ຂ້ອຍບໍ່ໄດ້ອັນນັ້ນ ມັນບໍ່ມີ ຖົມຄືນອີກ. ອໍ ບໍ່ໄດ້ແຕ່ບິດຂຸດຫ້ອງນ້ຳບໍ່ໄດ້. ກໍຄືເກົ່າເນາະ ເພິ່ນວ່າ ມີຫ້ອງນ້ຳກໍບໍ່ມີນ້ຳ ພີ່ນ້ອງເອີຍ. ໂອ້ ກາເຟນີ້ເປັນດອກກໍໄດ້ເນາະ. ອໍ ດອກ ກາເຟມິກ ກາເຟມິກ. ຍັງເຮັດເຮືອນຄົວໃຫ້ແລ້ວເນາະ. ໂດຍ. ວ່າເພິ່ນຍ້າຍເກາະອອກໃໝ່ ພີ່ນ້ອງເອີຍ ຍ້າຍ. ນີ້ແຫຼະ ຕາເພິ່ນໄປຕັດໄມ້ກັບອ້າຍເພິ່ນ ນີ້ແຫຼະ ທີ່ວ່າອ້າຍ ບ່າວມິກເອີ້ນອ້າຍ. ເກັບເຂົ້າໄປມາເນາະ. ໂດຍ. ມີແຕ່ພັກຜ່ອນຫັ້ນແຫຼະເດີ ພັກຜ່ອນ. ເຈັບເດ້ ເຈັບກໍບືນໄປ ນ້ອຍມາບໍ່ຮອດເຮືອນໃດ. ແມ່ນແຫຼະ. ຄວາມຮູ້ສຶກໃນໃຈນີ້ຢາກໄດ້ອີ່ສັງຕອນນີ້? ຢາກໄດ້ໄຟ ໄຟແຫຼະ. ຢາກໄດ້ໄຟແດ່. ແມ່ນແຫຼະ. ໄຟກັບ ໃຈໄຟແດ່ ນ້ຳແດ່ ນ້ຳແດ່. ອໍ ແຕ່ວ່າໄຟ ນ້ຳ ຫ້ອງນ້ຳເນາະ. ສາມແນວ ສາມປະການ ແຕ່ບໍ່ມີເນາະ ແຕ່ຂະໜາດ ບໍ່ມີ ວ່າແຫຼະພີ່ນ້ອງເອີຍ ຂະໜາດເຮືອນນີ້ກໍຍັງເກືອບຊິບໍ່ໄດ້ລະ ຄັນວ່າ ແຕ່ວ່າຕອນນີ້ ເປັນຫາເປັນຕໍ່ ມີແຕ່ສູ້ເອົານີ້ແຫຼະ ຄືອ້າຍເພິ່ນນີ້ເດີ ມີແຕ່ຄອຍສູ້ໄປຈັ່ງຊັ້ນແຫຼະ. ຊ້ຳຊິໄດ້ກໍບໍ່ແມ່ນຂອງງ່າຍເນາະ. ມັນໄຟກໍ ໂອ້ ເອົາເຂົ້າໄຟກໍແພງເດ້. ເຂົ້າໄຟນີ້ກໍແພງ ຄັນວ່າເຈາະນ້ຳນະ ເຈາະນ້ຳກໍແພງ ຫຼັກ 10 ລ້ານພຸ້ນແຫຼະ ໄລ່ຕ່ຳ ເຈາະນ້ຳ. ເຈາະນ້ຳກໍຄືເກົ່າ ບໍ່ມີໄຟ ເຮັດຫ້ອງນ້ຳກໍຄືເກົ່າ ລາວບໍ່ມີນ້ຳໃຊ້ ພີ່ນ້ອງເອີຍ. ກໍມີແຕ່ນີ້ແຫຼະ ຖ່າຍຕາມປ່າຕາມດົງເອົາພຸ້ນແຫຼະ ແມ່ນຫຼັງບ້ານພຸ້ນແຫຼະເນາະ. ໂດຍ. ຍາມຝົນຕົກຝົນລິນກໍມີແຕ່ໄປຫາເຂົ້າຫ້ອງນ້ຳໃກ້ໆແລ້ວ ຫ້ອງນ້ຳ. ບ່າວມິກກໍມີແຕ່ສ່ຳນັ້ນແຫຼະເດີ ກໍບໍ່ໄດ້ມີອີ່ສັງຕິດໄມ້ຕິດມືມາດອກ ມາແວະຢ້ຽມຢາມຊື່ໆນີ້ແຫຼະ. ອັບເດດ ສະບາຍດີຢູ່ຕິ? ສະບາຍດີ. ຊິໄດ້ກັບບ້ານກ່ອນພີ່ນ້ອງເອີຍ. ລົດໄປໃຫຍ່ໝົດເດ້. ໂອເຄ ກໍຊິໄດ້ເມືອກ່ອນເດີ. ແຕ່ຢູ່ດີມີແຮງຫັ້ນແຫຼະ ຮັກສາສຸຂະພາບ. ໂອເຄ ພີ່ນ້ອງ ບ່າວມິກກໍຊິໄດ້ຈົບຄລິບກ່ອນເນາະ ຕົວລາກ່ອນເນາະພີ່ນ້ອງເນາະ. ກ່ອນອື່ນໝົດກໍຂໍຂອບໃຈ FC ທຸກໆທ່ານ ຫຼື ຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ຢາກຊ່ອຍເຫຼືອທາງຄອບຄົວນີ້ແຫຼະ ຕາກັບຍາຍເພິ່ນ ວ່າທາງອ້າຍເພິ່ນເນາະ ກໍສາມາດຕິດຕໍ່ໄດ້ ຫຼືວ່າທາງທີມງານເຮົາເນາະ ຫຼືວ່າບ່າວມິກເອງກໍເປັນສະພານບຸນໃຫ້ເນາະພີ່ນ້ອງເນາະ. ກໍກ່ອນອື່ນໝົດກໍຂໍຂອບອົກຂອບໃຈ FC ທຸກທ່ານ ຫຼື ຜູ້ໃຫຍ່ໃຈບຸນເນາະ ທີ່ຊ່ອຍເຫຼືອທາງຄອບຄົວຕາຍາຍເພິ່ນ ກໍຂໍໃຫ້ຈົ່ງມີສຸຂະພາບແຂງແຮງ ເຮັງໆ ປັງໆ ເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາເດີ ເງິນຄຳໄຫຼມາເທມາເນາະ ຢ່າເຈັບຢ່າຈົນ ມີແຕ່ຄວາມສຸກກາຍສຸກໃຈໄປຕະຫຼອດຊີວິດເນາະພີ່ນ້ອງເນາະ. ໂອເຄພີ່ນ້ອງ ຄລິບນີ້ບ່າວມິກກໍຊິໄດ້ຂໍຕົວລາເນາະ ໄວ້ພໍ້ກັນຄລິບໜ້າ ຄລິບນີ້ກໍຂໍກ່າວຄຳວ່າ ສະບາຍດີເດີ ບາຍບາຍ ບາຍບາຍເດີ.